ຂົນອີກກໍໄດ້ຄືກັນ ໂຕເອົາໃສ່ອັດບໍ່ໝົດນະ ມັນຍັດປູນເຂົ້າຍາກ ມັນລະເມື່ອຍເດ້ເນາະ ກໍເລີຍຢ່າມັນຊະ. ນີ້ຖືວ່າໂອເຄເນາະ. ເນາະທຸກຄົນເນາະ ມື້ນີ້ນີ້ກະວ່າຊິໄປຊ່ອນ ແຕ່ວ່າເບິ່ງເຫັນອັນນ່າ ຂະບວນການຊ່ອນລະ ຍ່າງເວີຍ ໂອ້ ຕາຍ ຕາຍ ໄດ້ບໍ່? ທຸກຄົນສະບາຍດີຕອນເຊົ້ານະທຸກຄົນເນາະ ມື້ນີ້ນີ້ກະຄືຊິໄດ້ຈັດການອີກຄືເກົ່າທຸກຄົນເນາະ ວຽກງານເຮົາກະຍັງອີກໄກນະທຸກຄົນ. ນີ້ ຕອນນີ້ກໍຄືຮຽບຮ້ອຍແລ້ວ ດຽວໂຕໄປແກະນັ້ນບາດໜຶ່ງກ່ອນຊະ ໂຕຊິຫົດນ້ຳສວນເນາະ. ໂອ້ຍ ຢ່າແຫຼະ ກັບມາຈຶ່ງແກະຊະ ແຕ່ຄືຈະແກະເລີຍເວີຍ ເພາະມັນເປັນປະຕູຫັ້ນນະທຸກຄົນ ໂຕຢ້ານມັນຊິຕິດ. ໄປແກະລອງເບິ່ງກ່ອນເນາະ ຫົວຫານແກ່ນ້ອຍ. ມື້ນີ້ໂຕວ່າຊິບໍ່ເຮັດວຽກແລ້ວທຸກຄົນ ເພາະວ່າແມ່ຈັນບໍ່ຢູ່ລະ ມັນບໍ່ມີຄົນເບິ່ງຮ້ານຊ່ວຍອູ່ເນາະ ບາງທີກໍເຈັບທ້ອງ ບາງທີກໍເຈັບໄສ້ ແລ້ວກໍຈັກຊິເບິ່ງລູກ ຈັກຊິເຝົ້າຮ້ານຊີ້ນະ ມັນເລີຍຢາກຍາກໆນະທຸກຄົນ. ໂຕເລີຍວ່າອັນນ່າ ຊິບໍ່ເຮັດວຽກມື້ນີ້ລະ ຊິໄປເອົາລູກແທນເນາະ. ເບິ່ງ ໂຕເຮັດມື້ວານນີ້ ພຽກອອກ ມາລຸ້ນນຳກັນທຸກຄົນ ໝ່ອງປະຕູນີ້ເນາະ ລະໝ່ອງອື່ນຈຶ່ງວ່າກັນນຳຫຼັງເນາະ. ເອົາ ເອົາກ່ອນຊິ ຄັກຂະໜາດເຫຼັກອັນນີ້ ບໍ່ຮູ້ວ່າເອົາມາແຕ່ໃສ. ໂອ້ໂຫ ໄດ້ເລື່ອງຢູ່ທຸກຄົນ ນີ້ເນາະ. ຖາມວ່າເຮັດໃຫ້ມັນງາມແຮງບໍ່ ກໍບໍ່ຈຳເປັນປານນັ້ນ. ອັນນີ້ເຮົາກໍເອົາຫຍັງ ເອົາປູນມາໂບະ ໂບະ ມາໂບກຂຶ້ນອີກເນາະ. ນີ້ ແຖວນີ້ ເອົາປູນມາໂບກຂຶ້ນອີກກໍໄດ້ຄືກັນ. ໂຕເອົາໃສ່ອັດບໍ່ໝົດນະ ມັນຍັດປູນເຂົ້າຍາກ ມັນລະເມື່ອຍເດ້ເນາະ. ກໍເລີຍຢ່າມັນຊະ. ນີ້ ຖືວ່າໂອເຄເນາະ ສ່ຳນີ້. ນີ້ ບໍ່ແລ້ວກໍໂຕຊິແກະແບບເນາະທຸກຄົນ ຊິແກະແບບນີ້. ຖືວ່າໄດ້ເລື່ອງທຸກຄົນ ຄານສ່ຳນີ້ ຕໍ່ແຮງ ກັກນ້ຳ. ລະບາດນັ້ນໂຕຊິອັນນ່າ ເຈາະຮູນີ້ເນາະທຸກຄົນເນາະ. ໂຕຊິເຈາະຮູ ລະຊິເທຄານ ເທຄານພື້ນອັນນີ້ ຄືໂຕນີ້ເນາະ. ໂຕລືມເຈາະ ລະມັນກະຂີ້ຄ້ານເຈາະແດ່ທຸກຄົນ. ແຕ່ວ່າໂຕຕໍ່ໄປໂຕຊິມັດເຫຼັກໄວ້ເລີຍເນາະ. ໂຕພວກນີ້ຄືກັນ ພວກນີ້ຄືກັນ ໂຕຊິເຈາະຮູໂຕນັ້ນ ແລ້ວກໍຊິມັດເຫຼັກຫັ້ນນະ ໃສ່ກັບໂຕນີ້ໄວ້ເລີຍເນາະ ມັນຈຶ່ງຊິບໍ່ຍາກ. ບາງທີມັນກໍອາດຈະມີຮູຢູ່ຫັ້ນໃຫ້ເຮົາເຈາະຢູ່ເນາະ. ເຮັດຄານລຸ່ມຄານເທິງ ເຮັດໃຫ້ມັນມາດຕະຖານເລີຍ. ທັນຢູ່ລະ ມັນມີຮູມີປ່ອງຢູ່ຫັ້ນ ທັນຢູ່ດອກ ແຕ່ມັນກໍຕ້ອງກອດເສົາເນາະ. ແກະ ພະຈັກແກະເລີຍເດ້ບັດນີ້ ແກະ ພະຈັກແກະເລື້ອຍໆເດ້ບັດນີ້. ເອົາ ຈັ່ງວ່ານະທຸກຄົນເນາະ ຍັງຊິຫຼາຍແນວຢູ່. ດຽວຊິໄປເຮັດວຽກເຮືອນກ່ອນ ຍັງມີເກືອໄກ່ ຍັງມີເອົາໄກ່ນ້ອຍອອກ ຍັງມີຫົດຜັກເນາະ ຫົດຜັກຫົດຫຍ້າວ່າຊັ້ນແຫຼະເນາະ. ວຽກເຮືອນເຮັດແທນແມ່ຈັນ. ທຳມະດາຕົວກໍລົງເຮັດວຽກເລີຍ ແຕ່ວ່າມື້ນີ້ນີ້ກະຄືວ່າແຫຼະ ວຽກຫຼາຍຢ່າງເນາະ. ຜູ້ຄ່ຳກໍວຸ່ນວາຍຢູ່ ຈັກຊິແຕ່ງກິນ ຈັກຊິເອົາລູກ ຍາກຢູ່ເດີທຸກຄົນ. ເອົາໄກ່ນ້ອຍໄວ້ນີ້ກ່ອນ. ແຕ່ມື້ວານນີ້ໂຕຍໃສ່ອັນນະ ໃສ່ຕົວຝັກບົວຕົວນັ້ນ ມັນຈຶ່ງຫົດບໍ່ຍາກເນາະ. ແຕ່ເທື່ອແລ່ນໄປເອົານັ້ນ ໂອ້ຍ ຍາກ. ໂຕຍເລີຍໃສ່ລະບົບຝັກບົວເລີຍ. ນີ້ ໃສ່ຈົບເນາະ. ຫົດນ້ຳຫຍັງກໍງ່າຍ. ວ່າ ຂາຍເທົ່າໃດ? ຫຼາຍວ່າຫັ້ນ. ໂອ້ ດຽວມາມື້ນັ້ນເນາະ. ເອົາມາຫັ້ນໄດ້ອັນ ຈັກໂລແມ່ນາ? ອໍ ໂລ ແມ່ນຊື້ຫວາ? ຄິດວ່າ ແລ້ວແຕ່ ເຄິ່ງໂລໄປ. ກູຊື້ໃສ່ຕູ້ເຢັນໄວ້ ເອົາໄປເດີ. ເອົາ ຊື້ກໍຊື້ຊະເນາະ. ເອົາມາເບິດໃຊ່ໄໝ? ດຽວຕ້ອງມາໃສ່ອີກເດ້ຫັ້ນ. ໂອ້ ບໍ່ໃສ່ກໍບໍ່ໄດ້ຫວາ? ບໍ່ໄດ້ເນາະ. ໄຄແນ່ທຸກຄົນ ເຮັດໃສ່ອັນປອກອັນນີ້ ສະດວກ ຫົດຜັກ ບໍ່ຕ້ອງໄດ້ຍ່າງໄປຕັກຫັ້ນ. ມື້ວານຕົວຫົດປຽກໆ ເກີດໄດ້ອັນໃໝ່ເລີຍ. ແຕ່ຄັນວ່າເຮັດອັນນີ້ນີ້ ມີຄົນເກັບທໍ່ໃຫ້ນີ້ສະບາຍນະທຸກຄົນເນາະ. ຍາກແຕ່ເລື່ອງເກັບທໍ່ນີ້ແຫຼະ. ເວລາຫົດແລ້ວລະ ທໍ່ມັນຊິເຕັງຜັກເນາະ. ໄປ ດຽວເຕີຍເອົາກ້ອງອອກມາເບິ່ງນຳ. ຫົດແບບໜັກໆເລີຍຕອນນີ້ ເຮົາມີແນວນີ້ມາເນາະ ມັນສະດວກ ບໍ່ຕ້ອງໄດ້ໄປຕັກ ເຮົາກໍໄດ້ຫົດມັນເຕັມທີ່. ບໍ່ວ່າຊິເປັນຜັກອັນໃດຕໍ່ຜັກອັນໃດ ແຕ່ຈິງຜັກອັນນີ້ນີ້ກໍພໍເອົາຖິ້ມແລ້ວນີ້ ແຕ່ກໍຫົດມັນຕາມບາດເນາະ. ປົກກະຕິຫົດອັນນີ້ບໍ່ຄ່ອຍປຽກປານໃດ ແຕ່ວ່າມື້ວານຫົດປຽກໆນະ. ຍັງຊຸ່ມຍັງປຽກຢູ່. ເຮົາໃສ່ອັນນີ້ລະມັນງ່າຍເນາະ ບໍ່ຕ້ອງໄດ້ໄປຕັກ ເລາະຕັກຢູ່. ມັນ ທີ່ຈິງຕົວຊື້ແຕ່ດົນເດ້ ແຕ່ວ່າບໍ່ມີໂອກາດໄດ້ໃສ່ຈັກເທື່ອ. ເປັນອາຈານຕັກຫົດຕັກຫົດຕະຫຼອດເນາະ. ແຕ່ຄັນເຮັດອັນນີ້ນີ້ມັນຊິປຽກດີພ້ອມ. ຫົດເນົ່າ ໂອ້ ເຕະອີ່ຫຍັງ ມັນຈະຫຼຸດອອກຄືນ. ປ່ອຍໄກ່ແລ້ວກໍເອົາອາຫານນ້ອຍ ອາຫານໄກ່ນ້ອຍເນາະ. ຈົບງານອີກງານໜຶ່ງ. ຕອນນີ້ເຮົາກໍໄປໃຫ້ອາຫານໄກ່ໃຫຍ່ແລ້ວກະເລີ່ມວຽກແລ້ວເນາະ. ໂອ້ ໄກ່ນ້ອຍໂຕນີ້ຍັງບໍ່ແຂງແຮງເດີ້ ຫາກໍອອກຈາກແມ່ມື້ວານ. ນີ້ ເຫັນໝູ່ກິນມັນກໍແລ່ນໄປຫາໝູ່ລະ. ນ້ອງໂຕຍຊິອັດຝາກ່ອນ ໄກ່ນ້ອຍມັນມັກເຄ່ຍໂພດ. ເອົາ ເຮັດແນວນີ້ກິນໄດ້ບໍ່ນີ້? ສົມມຸດ ເອົາ ກິນໄດ້ບໍ່? ກໍໄດ້ຢູ່ລະເນາະ. ວ້າວ ຂະໜາດເອົານັ້ນໃສ່ ໂຕມັນຍັງລອດເຂົ້າໄປກິນໄດ້. ອອກໄດ້ຢູ່ບໍ່ລະ? ເຂົ້າໄດ້ລະ? ໄຂໃຫ້ຊະ. ໜຸ່ຍ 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 ບາດນີ້ ເອົາ ໜຸ່ຍ ເອົາ ໄຂໃຫ້ຊະ. ໄປ ຊິກິນກໍກິນ. ດຽວໂຕຍໄປໃຫ້ອາຫານໄກ່ໃຫຍ່ກ່ອນເນາະ ຢູ່ຂ້າງຫຼັງພຸ້ນ ແລ້ວກະພຸ້ນລະ ມື້ນີ້. ຊີວິດແຕ່ລະມື້ແຕ່ລະເວັນ. ໂອ້ຍ ໄກ່ນ້ອຍສອງໂຕໄປກິນຫຍັງມາ ຄືວ່າທຸຍແທ້. PM ທຸກຄົນ PM ພິລຶກພິໂລຂະໜາດ ຄືວ່າແຫຼະ ຍາມນີ້ຜູ້ໃດກໍຈູດເນາະ ທຸກບ່ອນທຸກທີ່ຄືສູດອາກາດເອົາເບິດເນາະ ແບບວ່າຊິເປັນປອດກ່ອນບໍ່ ຝຸ່ນ PM ພິລຶກພິໂລຂະໜາດ. ອາກາດບໍ່ດີເລີຍ. ແຕ່ວ່າຊິໄປເບິ່ງເຂົາເຈົ້າຊ່ອນ ເຂົາເຈົ້າໄດ້ປາບໍ່ຍາມນີ້? ເຫັນເອື້ອຍແກ້ວລາວມາຢືມສະວິງເນາະ ໄປເບິ່ງເອື້ອຍແກ້ວໜ້ອຍໜຶ່ງ. ຄົນເນາະ ມື້ນີ້ນີ້ກະວ່າຊິໄປຊ່ອນ ແຕ່ວ່າເບິ່ງເຫັນອັນນ່າ ຂະບວນການຊ່ອນລະ ຍ່າງເວີຍ ໂອ້ ຕາຍ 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 ວ່າຊິໄປຖ່າຍຢູ່ທ່າບ້ານລະ ເກີດຂຶ້ນມາ ໂອ້ຍ ຊົ່ວເຂົາຊິຮອດ ກໍເລີຍວ່າມາພີ້ເອົາຊະ ໄອ້ແກ້ວກໍມານຳ ຊົ່ວຊິຮອດ ບາງທີຊິໄປຖ່າຍຢູ່ທ່າພຸ້ນເນາະ ໄປ ໄປຖ່າຍຢູ່ທ່າ ຊ່ອນທ່າຕົວເນາະ ຕຽມມາເນາະ. ໂອ້ຍ ກໍເຂົາໄອ້ລິບຫຍັງກໍມາ ກໍມາກິນຢູ່ນີ້ນີ້ແຫຼະ ເຈົ້າກໍບໍ່ເຄີຍມາເນາະ ນໍ ກໍຫາເບິ່ງບໍ່ວະ ຄືບໍ່ແມ່ນຂຶ້ນອີກແລ້ວວະ ຮະ ພຸ້ນແຫຼະ ຕາມແຄມນ້ຳແຄມທ່າໄປຊັ້ນແຫຼະ. ເອີຍ ແກ້ວຊ່ອນດີກວ່າ ທີ່ຈິງຂ້ອຍເວົ້າແທ້ເດ້ ຊ່ອນທ່າບ້ານຫັ້ນນະ ໄດ້ຫຼາຍກວ່າຊ້ຳ ໄປມາຫຍັງໄກແທ້ກະດໍ ຜູ້ໃດວ່າເບິ່ງຊ່ອນປາດົນໆລະທຸກຄົນ. ເປັນຢູ່ບໍ່? ເຄີຍຢູ່ບໍ່? ຮະ? ຄືບໍ່ໃສ່ກະເປົາຫັ້ນຊັ້ນ? ສະໄໝຢູ່ພຸ້ນກະຊິໄດ້ຊ່ອນຢູ່ເນາະ. ອຸ້ຍ ບໍ່ເຫັນກຸ້ງຫຼາຍ. ມີບໍ່? ມີເລີຍ. ຕາຍແລ້ວ. ເຫັນຢູ່ປາຊິວປາສ້ອຍ ປານ້ອຍໆໜຶ່ງ. ຢູ່ອັນນັ້ນນະມີນະ ຢູ່ອັນນະ ຫຍັງເຂົາເອີ້ນວັງຫຍັງເກາະ ວັງທິດວົງ ແກ້ງທິດວົງຫັ້ນນະ ກັບທ່າບ້ານຫັ້ນ ມີແໜມີຫຍັງ. ແຕ່ວ່າດາວກໍບອກວ່າໄງ່ຕາມບັກຫີນມີຫຍັງນີ້ກໍ ບໍ່ມີເລີຍ. ເອົາຕາມແຄມຫັ້ນນະ ແຄມປ່າແຄມຟຸມນີ້ເດ້. ຊັ້ນລະບໍ່ຖ້າໄປທຳມືອາຊີບເນາະ. ຖ້າເບິ່ງເຂົາພາໄປແຫຼະ ແຕ່ວ່າອັນນີ້ນີ້ມາກ່ອນເຂົາເນາະ ບໍ່ຮູ້ວ່າເຂົາຊິມານີ້ບໍ່ລະ. ໜ້ອຍ ຢືນງົງແລ້ວບັດນີ້. ພຸ້ນ ພຸ້ນ ແຄມຝັ່ງນັ້ນພຸ້ນ. ຖ້າເຂົາກ່ອນນະ. ໄປ ດຽວເຮົາແຍງໆເບິ່ງເຂົາກ່ອນວ່າເຂົາມານີ້ບໍ່. ພຸ້ນແຫຼະ ບ່ອນນ້ຳໄຫຼລົວໆໆ ພຸ້ນແຫຼະ ບ່ອນມັນມີນະ. ອັນນີ້ດຽວມາເບິ່ງລາດລາວໄວ້ຖ້ານະທຸກຄົນ ມາຮອດຖ້າເຂົາ ເພາະວ່າເຮົາຂີ່ລົດຈັກເດ້ ຊົ່ວເຂົາຊິມາ ຍັງບໍ່ໂດນ. ຕອນມາເກັບຜັກກຸ້ມເກັບຫຍັງກໍເກັບຢູ່ນີ້ແຫຼະທຸກຄົນ. ເດ້ ກົກຜັກກຸ້ມ. ເອົາ ຊ່ອນຖ້າເຂົາແມ້. ໂອ້ ຖ້າອາຈານເຮັດໃຫ້ເບິ່ງກ່ອນວ່າ. ຂ້ອຍລະບໍ່ຮູ້ວ່າເຂົາຊິມານີ້ບໍ່. ຄັນມີສຽມມາຫາໜໍ່ຖ້າກໍຄືຊິດີ. ຮະ? ສົ່ງກໍໄດ້ ປາກໍຍັງບໍ່ທັນໄດ້ຊ້ຳ. ດີຂ້ອຍເອົາເບັດເຫຍື່ອປອມມາແກງເນາະ. ບໍ່ແມ່ນ ຫັ້ນແຫຼະ ນ້ຳໄຫຼລົວໆພຸ້ນແຫຼະ. ລອງເບິ່ງເອີຍ ມັນກໍຢູ່ຕາມແໜແທ້ກ່ອນແລ້ວເນາະ. ສາດເຂົ້າໄປລົງລຸ່ມພຸ້ນຊະ. ນາຕູ້ນຳຢູ່ ແຕ່ວ່າຄົນລະບ່ອນເພິ່ນວ່າ. ໄປຖ້າເອົາກ່ອນໄປ ໄປ. ຢູ່ນີ້ຖ້າເຂົາຫວາ ຫຼືຊິຢູ່ບ່ອນຄັງຫັ້ນພຸ້ນຖ້າ. ມື້ນີ້ເຂົາລິບໄປລຸ່ມພຸ້ນເດ້ຊັ້ນ. ລອງດູຄືຢູ່ຫວາ. ລະວັງເດີ ບ່ອນນ້ຳນິ່ງອັນນີ້. ງູແທ້ບໍ່ມີ. ມີກຸ້ງຫວາ? ເອີ ສ່ວນຫຼາຍມັນມີປາລິງ. ເດ້ ຢ່າງຂີ້ຮ້າຍລາວກໍໄດ້ກຸ້ງໂຕໜຶ່ງແລ້ວທຸກຄົນ. ມາຊ່ອນເອົາຕາມແນວນີ້ພໍຄືແນ່ເນາະ ໄອ້ແກ້ວເນາະ. ໄດ້ບໍ່? ໂອ້ ໄດ້ແທ້ ໄດ້ແທ້. ເຫ່ຍຊັບ. ກຸ້ງນ້ອຍເດີ. ມີເດີ ມີເດີນີ້. ໄປເບິ່ງຊ່ອນຖ້າເຂົາຊັ້ນນະທຸກຄົນ ເຂົາຊິມາຮອດເນາະ. ແລ້ວ ຈີນາຍນີ້ ຄັນວ່າປະມານອີກອັນນະ 2 ອາທິດ ຫາ 3 ອາທິດນີ້ຄືຊິໂຕໃຫຍ່ເນາະ. ເອີຍ ແກ້ວວ່າບໍ່ຮູ້ຊິຊ່ອນວ່າຊັ້ນ ບໍ່ມີແໜວ່າຊັ້ນ. ປືດກ້ອນຫີນສອງກ້ອນລະບໍ່ມີລະ ທໍ້ໃຈລະໄປຊ່ອນໂຕແໜເອົາ. ລາວຊ່ອນເອົານຳແໜ. ໄດ້ແລ້ວຫວາ? ໂອ້ ໄດ້ຫຼາຍຢູ່ເດ້. ບໍ່ມີດອກ ມີນັກຮູ້. ນ້ຳນິ່ງມີປິງທຸກຄົນ ໝ່ອງນ້ຳນິ່ງນີ້ ໝ່ອງນ້ຳໄຫຼນີ້ ໄປເບິ່ງເດີທຸກຄົນເນາະ. ໄປ ໄອ້ແກ້ວ ໄປ ໄປຕາມຂະບວນບໍ ຫຼືວ່າເອົາບໍ່ທັນກຳລັງໄດ້ຫວາ? ແຕ່ວ່າຢູ່ຫັ້ນມັນກະໄດ້ກຸ້ງດີຢູ່ກໍລະ. ນີ້ ຕ້ອງໄປເບິ່ງໝ່ອງເນາະທຸກຄົນເນາະ ເບິ່ງລາດລາວ. ໂອ້ໂຫ ນ້ຳກຳລັງເຢັນເລີຍທຸກຄົນເອີຍ. ເອີ ຕາມແຄມມັນກະມີແໜຢູ່. ໜຸ່ຍ ໃສ່ແລ້ວ ໜຸ່ຍ. ໂອ້ຍ ມືອາຊີບນີ້ບໍ່ໄດ້ກິນກ່ອນນີ້. ໄດ້ຫວາ? ເອີ ໂອ້ ບໍ່ແທ້ ບໍ່ໄດ້ ປີນີ້ ຫຼືວ່າປີກາຍນີ້ແຫຼະ ບໍ່ໄດ້ມາຊ່ອນເລີຍ ແລ້ວກະບໍ່ມີໃຜມາລັ່ນໂຂ້ເລີຍວ່າເນາະ. ເອົາ ຕອນນີ້ບໍ່ໄດ້ແລ້ວຫວາ? ເຮົາກະໄປຊອກເລືອກໝ່ອງເອົາເນາະ ບໍ່ໄດ້ໄປລັ່ນໂຂ້ລັ່ນເຂ້ລັ່ນຫຍັງເລີຍ 2 ປີລະ ຕັ້ງແຕ່ມີບັກອອໂຕ້ມານີ້ແຫຼະ ມັນລະບໍ່ໄດ້ໄປໃສ. ເອົາ ໄອ້ແກ້ວ ມາໄດ້. ເອົາໃສ່ວ່າຊິຊ່ອນລົງລຸ່ມ. ໂອ້ ແລ້ວຈຶ່ງຂ້າມຟາກກັນບໍ່? ເບິ່ງດູ ຄືວ່າຊ່ອນແທ້ຊ່ອນວ່າ ຄືວ່າໄດ້ຮອດກ້ອຍແທ້. ເຈົ້າມານຳໄອ້ຫົດຫວາ? ມືອາຊີບອີກຫວາ? ໄດ້ເທົ້າ ອັນນີ້ກິນບໍ່ໄດ້ຫວາ? ກະອ່ອນລະບໍ່ຫັ້ນ? ມັນເປື່ອນ. ນີ້ ໂອ້ ບັນຍາກາດກຳລັງດີເດີ ເປັນຕົວກຸ້ງຕົວກາ. ໂອ້ ກວາດໝ່ອງເອົາສະວິງລົງກ່ອນຫວາ? ເອີ ບໍ່ໄດ້ໄປກ້ານອັນຈິລໍລະຫວາ? ໄປລະບໍ່ ຄືນກະໄປ. ໄດ້ຫຼາຍຫວາ? ໄດ້ຢູ່. ຈັກຂີດ? ໂລປາຍແຫຼະ. ປາດໂທ້ ກິນເໝິດຫວາ? ສອງຄົນເນາະ. ເອົາ ຄືບໍ່ມີເນາະ ແລ້ວວັດ ແລ້ວວັດ. ໄອ້ໂຫດກະເຮັດເທື່ອ. ຊາວຕີນຢຽບ ຢຽບແລ້ວກ່ອນເຫັນ. ລາວບໍ່ໄດ້ມາຊ່ອນນີ້ຫວາ ຊຸດກ່ອນນີ້ ຊ່ອນຢູ່ແຖວທ່າບ້ານພຸ້ນຕິ? ເອີ ຊ່ອນໄປຊ່ອນມາມັນຫາກໄດ້. ແຕ່ເອື້ອຍແກ້ວບໍ່ນ້ຳນິ່ງຫັ້ນ ພັດໄດ້ກຸ້ງຫຼາຍຢູ່ກໍ. ແຕ່ວ່າຄັນບໍ່ຢ້ານປິງເນາະ. ໂອ້ ບໍ່ໄດ້ໄປເບິ່ງບັນຍາກາດອັນນີ້ດົນແລ້ວທຸກຄົນ. ມາກະຕ່າງມາເກັບບັນຍາກາດໃຫ້ທຸກຄົນໄດ້ມາເບິ່ງນຳກັນເນາະ. ວິຖີບ້ານໂພນມ່ວງເນາະ ວິຖີຫາກິນແບບທຳມະຊາດ ບໍ່ໄດ້ໄປທຳລາຍນະທຸກຄົນ. ແບບນີ້ນີ້ຊ່ອນ ໂອ້ຍ ປູປາກຸ້ງມັນຫຼາຍຢູ່ແລ້ວເນາະ ເຮົາກະເອົາໄປ ສ່ຳໃດສ່ຳໜຶ່ງ ໂດຍການຊ້ອນແບບນີ້ແຫຼະເນາະ. ຄັນວ່າໄປເຮັດແນວອື່ນມັນກໍຢາກຍາກເນາະ, ຄັນມາຊ້ອນອັນນີ້ມັນກໍໄດ້ກິນແດ່ເນາະ. ແຕ່ລະປີນີ້ຊ່ວງບໍ່ມີອໍໂຕ້ນີ້ ແມ່ຈັນແດ່ ປິດຮ້ານວ່າເນາະ, ແມ່ຈັນ ສາວຄູນ ສາວປີ ພາກັນມາຊ້ອນ ໂອ້ຍ ໄດ້ກິນຢູ່ນຳທ່າພີ້ເອົາແທ້ເອົາວ່າລະບໍ. ແຕ່ດຽວນີ້ບໍ່ໄດ້ມີໂອກາດອັນນັ້ນດົນລະ, ຕັ້ງແຕ່ມີອໍໂຕ້ມາ ມີຫຍັງກະຫຍຸ້ງ ວຽກກະຫຼາຍເນາະ, ອັນນີ້ກະຫຍຸ້ງໄປເບິດ ກະເລີຍວ່າບໍ່ມີໂອກາດໄດ້ມາພີ້. ບໍ່ແທ້ແຫຼະ ມາດຳປາຢູ່ແກ້ງ ອັນນີ້ກະຕັ້ງບໍ່ໄດ້ກວ່າປາຫຼັງນ້ຳກະໄດ້. ຄັນບໍ່ແມ່ນວ່າໝ່ອງອັນນີ້ ໝ່ອງຫີນລົດຈິບຫັ້ນ ແລ້ວກັບທ່າບ້ານຫັ້ນ ໄດ້ຫຼາຍນີ້. ບ່ອນອັນນີ້ກໍໜ້າຈະບໍ່ພາດນະເນາະ. ເອົາເສື້ອມັນນະ ກໍໃສ່ເກີບເລີຍ. ໄດ້ບໍ່? ບໍ່ໄດ້ໂຕກຸ້ງຈັກໂຕ. ແຖວນີ້ກໍຄືບໍ່ເຄີຍມາຢູ່ນະ ກໍຄືວ່າໄດ້ຫຼາຍຢູ່. ແຕ່ລະປີໄດ້ຫຼາຍກວ່ານີ້. ກໍເອົາຕາມຮາກຕົ້ນອັນນີ້ແຫຼະເນາະ. ຊ້ອນບ່ອນເກົ່າແຫຼະ 10 ເທື່ອກໍຍັງໄດ້ 10 ເທື່ອ ຕອນມາຊ້ອນກໍໄດ້. ພຸ້ນ ແຍກຍ້າຍກັນໄປສອງຈຸ ທາງນັ້ນໄປທາງນັ້ນ ທາງນີ້ໄປທາງນີ້ ແຕ່ທາງນີ້ຢາກເລິກ. ແຕ່ວ່າແຖວນີ້ນີ້ຮູ້ສຶກວ່າມັນມີຕົວແມງກໍເນາະ ບໍ່ແມ່ນ ຕົວຫຍັງກໍເຂົາເອີ້ນ ຕົວກີ້ເນາະ ແຖວນີ້ນີ້. ເຄີຍມາເອົາຢູ່ບ່ອນທາງເທິງນີ້ ບັກຫຼາຍໆ ຕົວກີ້ ກັບທ່າບ້ານເຮົາເນາະ ຕົວກີ້ເນາະ. ພຸ້ນທາງນັ້ນ ບັນຍາກາດທຸກຄົນເນາະ ກຳລັງຄັກເລີຍ. ຄິດຢາກມາຊ້ອນຢູ່ ມາຊ້ອນແລ້ວບໍ່ມີຄົນຖ່າຍໃຫ້. ຄືວ່າໃຈດົນແທ້. ດຽວຍ້າຍໄປພຸ້ນກ່ອນ. ເອົາໂທລະສັບເຈົ້າໄວ້ມາ. ເພຈແມ່ລູກອ່ອນນະ. ເພຈແມ່ລູກອ່ອນຫວາ? ເອີ ຫວາ. ມາ ເອົາໂທລະສັບເຈົ້າມາໄໝ? ໂອ້ຍ ເຫັນຂຽດຕົວໜຶ່ງ ເອົາອະ ຂຽດ ເອົາລະເນາະ ເຄື່ອງຊ້ອນນະ. ເອົາອະ ໄດ້ຫຍັງກໍເອົາຕົວະ. ບໍ່ຮັກຄາເລີຍຫວາ. ມັນຊິອອກ ປາແບບນີ້ສີ່ຫ້າໂຕນະ ໄດ້ຈ້ຳບັດໜຶ່ງ. ເອົາໄອ້ໂອ້ນໄປເຮັດວຽກຫວາຊ່ວງນີ້? ເອົາ ເມື່ອວານຄືເຫັນລາວເຂົ້າໄປໃນບ້ານ ໄປນຳພໍ່ຕູ້ມັນ. ດຽວຊິອອກໄປຕັດຜົມລະ. ອໍ ໃຫ້ບໍ່ໄປໃສກໍຂຶ້ນເທິງພູຕົວະເນາະ ນ້ຳມັນກໍມີເນາະ. ຮະ ຊວນລາວໄປຂຶ້ນເທິງພູໄປຊອກແນວກິນຕົວະ. ຊວນໄປເທິງພູລາວໄປແມ່ໂລດຫວາ. ຫ້ວຍ ໄປພຸ້ນລະ ເອົາມອງເຂົາກໍຊື້ລະ ໄປຍ່າງປາພຸ້ນເອົາໄວ້ມາກິນເນາະ. ມີຢູ່ນ້ຳມັນຂ້ອຍ. ໄປອັນບ່ອນຄັກໆກ່ອນ ທີ່ງານຂາຍ. ຂ້ອຍຊິໄປຕັດຜົມລະນີ້. ເຖົ້າເອີຍ. ນີ້ລະທຸກຄົນ ຄ່ອຍໆສ້ອມ ຄ່ອຍໆໃຈ້ແນວນີ້ແຫຼະ ສ່ວນມັນຊິໄດ້ນະທຸກຄົນເນາະ ມັນກະຖືວ່າເຕີບໜຶ່ງຢູ່. ກວ່າຊິໄດ້ ຄ່ອຍໆໃຈ້ ຄ່ອຍໆເກັບເອົາໄປ ແລ້ວກະໄດ້ເອາະໜຶ່ງ ໄດ້ໝົກໜຶ່ງ ສອງໝົກ ສາມໝົກຊີ້ນະ. ຄັນໝົກກະໄດ້ ຄ່ອຍໆເກັບບັນຍາກາດໄປນະທຸກຄົນເນາະ. ມື້ເຊົ້ານີ້ກະເຮັດວຽກເຮັດງານໄປ ແລ້ວກະມາເກັບບັນຍາກາດໃຫ້ທຸກຄົນເບິ່ງໜ້ອຍໜຶ່ງເນາະ. ດຽວຕົວກະຊິໄປຕັດຜົມຫຍັງໜ້ອຍໜຶ່ງ ແລ້ວກະຊິກັບລະ. ເອີຍ ອ່ະ ທຸກຄົນເນາະ ເປັນຈັ່ງໃດ ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ມື້ນີ້ນີ້ກະພາທຸກຄົນມາເກັບບັນຍາກາດໜ້ອຍໜຶ່ງ ແລ້ວກະໄປເຮັດແນວໃໝ່ນະທຸກຄົນເນາະ. ຫຼາຍແນວທຸກຄົນ ວຽກຫຼາຍຫຍຸ້ງ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີ.